ບັນຫາຜົມຫຼົ່ນອາດແຕກຕ່າງກັນໃນແຕ່ລະຄົນ, ແຕ່ສາເຫດດຽວກັນນັ້ນກໍຄື ການຂາດການໄຫຼວຽນຂອງເລືອດໄປລ້ຽງຮາກຜົມ. ລອງຈິນຕະນາການເບິ່ງວ່າ ຫາກຜົມເຮົາເປັນຕົ້ນໄມ້, ຖ້າຫາກຮາກຂາດນ້ຳ ໃນເວລາບໍ່ເທົ່າໃດ ໃບກໍຈະຄ່ອຍໆຫຼົ່ນ ແລະ ຕາຍລົງໃນທີ່ສຸດ. ຄ້າຍຄືກັບຮາກຜົມທີ່ບໍ່ໄດ້ຮັບເລືອດໄປຫຼໍ່ລ້ຽງຢ່າງພຽງພໍ, ຜົມກໍອາດຈະອ່ອນແອ ແລະ ຫຼົ່ນລົງ. ນີ້ກໍຄືສາເຫດເລີ່ມຕົ້ນຂອງຜົມທີ່ບາງລົງ. ແຕ່ວ່າບໍ່ມີຄຳວ່າຊ້າເກີນໄປ. ຫາກມີການແກ້ໄຂໃຫ້ທ່ວງທັນ, ໃບໄມ້ກໍຈະກັບມາຂຽວງາມເມື່ອໄດ້ຮັບນ້ຳທີ່ຈຳເປັນ ມາຊ່ວຍໃນການຟື້ນຟູຮາກ. ລິຄາພິວ ແຣບພິດ ກໍເຮັດວຽກໃນໜ້າທີ່ດຽວກັນ, ປຽບສະເໝືອນການຫົດນ້ຳຕົ້ນໄມ້, ຊ່ວຍໃຫ້ເລືອດໄປຫຼໍ່ລ້ຽງຮາກຜົມໂດຍກົງ, ຊ່ວຍໃຫ້ຜົມຂອງທ່ານມີສຸຂະພາບດີຂຶ້ນ, ເງົາງາມຂຶ້ນ, ຢຸດການຫຼົ່ນຂອງເສັ້ນຜົມ, ຊ່ວຍໃຫ້ເສັ້ນຜົມງອກງາມເປັນທຳມະຊາດ, ຟື້ນຄືນຊີວິດໃຫ້ກັບຜົມຂອງທ່ານດ້ວຍ ລິຄາພິວ ແຣບພິດ. ຂໍຂອບໃຈ ລິຄາພິວ ແຣບພິດ ທີ່ເຮັດໃຫ້ຂ້ອຍກັບມາໝັ້ນໃຈອີກຄັ້ງໜຶ່ງ. ຫຼັງຈາກໄດ້ທົດລອງໃຊ້ຜະລິດຕະພັນ ລິຄາພິວ ແຣບພິດ ມາ 2-3 ເດືອນ, ຜົມກໍເຊົາຫຼົ່ນ, ແລ້ວທີ່ສຳຄັນຄືຜົມເລີ່ມປົ່ງຂຶ້ນເປັນຫຍ່ອມໆແລ້ວ, ຮູ້ສຶກໝັ້ນໃຈ ແລະ ມີຄວາມສຸກຫຼາຍ. ຈະຖ່າຍຮູບກັບລູກໆ ຮູບໃດກໍໝັ້ນໃຈຫຼາຍຂຶ້ນ. ຫຼັງຈາກໄດ້ທົດລອງໃຊ້ຜະລິດຕະພັນ ລິຄາພິວ ແຣບພິດ ໄດ້ 2 ເດືອນ, ກໍຮູ້ສຶກວ່າຜົມແຂງແຮງຂຶ້ນ, ຜົມຫຼົ່ນໜ້ອຍລົງ. ຕອນນີ້ບໍ່ວ່າຈະມັດຊົງໃດກໍກັບມາໝັ້ນໃຈຄືເກົ່າ. ຕ້ອງຂໍຂອບໃຈ ລິຄາພິວ ແຣບພິດ. ຕ້ອງຂໍຂອບໃຈຊ່າງຜົມທີ່ຊ່ວຍແນະນຳໃຫ້ໃຊ້ ລິຄາພິວ ແຣບພິດ ພ້ອມກັບການເກີດໃໝ່ຂອງເສັ້ນຜົມ, ເຮັດໃຫ້ຂ້ອຍກັບມາສົດໃສອີກຄັ້ງ. ດ້ວຍຜະລິດຕະພັນ ລິຄາພິວ ແຣບພິດ ທ່ານຈະໄດ້ຮັບຜົນຕອບຮັບທີ່ແຕກຕ່າງ ຈົນທ່ານສາມາດສຳຜັດ ແລະ ຮູ້ສຶກໄດ້ເຖິງການປ່ຽນແປງຢ່າງຊັດເຈນຫຼາຍກວ່າ 97%. ລິຄາພິວ ແຣບພິດ ໄດ້ຮັບການທົດສອບຈາກທາງການແພດ ແລະ ຍັງໄດ້ຮັບການຕີພິມໃນວາລະສານທາງການແພດທີ່ເຊື່ອຖືໄດ້. ວິທີການໃຊ້ກໍງ່າຍຫຼາຍ, ສະດວກສະບາຍ, ບໍ່ໜຽວ, ບໍ່ເປື້ອນ. ພຽງແຕ່ທ່ານບີບ ລິຄາພິວ ແຣບພິດ ລົງໃສ່ເສັ້ນຜົມຂອງທ່ານ ແລ້ວຈັດຊົງຜົມເທົ່ານີ້ກໍສຳເລັດຮຽບຮ້ອຍ, ພ້ອມທີ່ຈະອອກໄປເຮັດວຽກນອກໄດ້ທັນທີ ໂດຍບໍ່ຕ້ອງລ້າງອອກ, ບໍ່ຕ້ອງສະຜົມໃໝ່ໃຫ້ຫຍຸ້ງຍາກ. ເພາະ ລິຄາພິວ ແຣບພິດ ມີເນື້ອໂຟມທີ່ສຸດຍອດກວ່າຜະລິດຕະພັນນ້ຳຢາແກ້ວນ້ອຍໆ, ໂລຊັນ ຫຼື ເຊຣັມທົ່ວໄປ. ຖ້າຍັງຢູ່, ພຽງແຕ່ທ່ານໂທມາໃນຕອນນີ້, ທ່ານກໍຈະໄດ້ຮັບຜະລິດຕະພັນ ລິຄາພິວ ແຣບພິດ ໄປໃຊ້ທັນທີໃນລາຄາພຽງ 620,000 ກີບ. ແຕ່ດຽວກ່ອນ, ເທົ່ານີ້ຍັງບໍ່ພໍ. ຖ້າໂທພາຍໃນ 10 ນາທີນີ້, ທ່ານກໍຈະໄດ້ຮັບ ລິຄາພິວ ແຣບພິດ ໄປໃຊ້ອີກໜຶ່ງອັນຟຣີທັນທີ. ໂທມາທີ່ເບີ 020 777 999 77.